ແມ່ນ ຫຼໍ່ອີ່ຫຼີເນາະ ເລາະແຖວນີ້ບໍ່ໄດ້ຂາຍເນາະ. ແຖວນີ້ເພາະວ່າຄົນຫຼາຍເລີຍ. ໄປຮັບມາໃສໝາກສາລີນະ? ຢູ່ເຊໂປນ. ຢູ່ເຊໂປນ. ສາລີມາແຕ່ສະຫວັນພຸ້ນ. ສາລີມາແຕ່ສະຫວັນ. ແມ່ນ. ໂອ້ ເຮົາສັ່ງເອົາແລ້ວເພິ່ນເອົາຂຶ້ນມາລົງບ່ອນ. ເຮົາຊື້ກະສອບເທົ່າໃດ? ສອບ ເຮົາ ນ້ອງຊື້ມື້ຊືນນີ້ສອບ 170,000 ມື້ນີ້ສອບ 180,000 ແລ້ວຂຶ້ນ. ສອບ 170,000 ແລ້ວຊື້ ໂອ້ຍເນາະ ສອບໜຶ່ງ ໂອ້ ມາແຕ່ຫາເພື່ອນບໍ່ແມ່? ມາແຕ່ສວນ ອາບນ້ຳເຊ. ເອົາເນາະ ມາຮອດຈອດເຖິງແລ້ວເດີເນາະ ພີ່ນ້ອງເອີຍ ບາດນີ້ເນາະ ເຮືອນນ້ອງຫົວເນາະ ພີ່ນ້ອງເອີຍ ແວະເຮືອນນ້ອງຫົວກ່ອນ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງມາລາຍຄືເກົ່າ ພີ່ນ້ອງເອີຍ. ທີແລກວ່າຊິຂີ່ລົດຈັກເນາະ ພີ່ນ້ອງເອີຍ ກໍເລີຍວ່າເອົາລົດຂຶ້ນລົດນ້ອງນິວເພິ່ນມາຄືເກົ່າເນາະ ພີ່ນ້ອງເອີຍ. ເປັນຈັ່ງໃດເນາະ ຮ້ານຄ້ານ້ອງເພິ່ນໄປຮອດໃສແລ້ວ ມາຄືຈັ່ງວ່າຍັງຄືເກົ່າເນາະ. ໂອ້ຍ ວ່າຊິມາອຸດໜູນຮ້ານຄ້າໃໝ່ຢູ່. ໂອ້ ສະບາຍດີເດີ. ສະບາຍດີ. ໃສ ຍັງບໍ່ທັນຕັ້ງຢູ່? ຮະ? ຍັງບໍ່ພໍ ຍັງບໍ່ມີ ຍັງບໍ່ພໍ. ໂດຍ. ໃຊ່ ຄືແຕ່ຕະຫຼອດກຳເພນາ ໃຊ່ ຄືວ່າບ່າວຕູນເພິ່ນມາແຈ້ງຂ່າວດີບໍ່ແມ່ນບໍ່? ໂດຍ ເພິ່ນມາແຈ້ງມື້ນີ້. ເທົ່າໃດນະ? 2 ລ້ານ. 2 ລ້ານ. ໂດຍ. ງົບຄ່າສ້າງບໍ່ ຫຼືວ່າຊື້ຫຍັງ? ລາວວ່າຊື້ ສັ່ງເສົາມາເພີ່ມ. ສັ່ງເສົາມາເພີ່ມ. ໂດຍ. ອໍ ໃຫ້ເປັນຫົກຕົ້ນ. ແມ່ນ. ຕົ້ນແລະ ອັນນ້ອງວ່າຊິຖ້າເງິນເດືອນນ້ອງຈັນອອກວັນທີ 10 ປາຍນີ້. ອໍ ດຽວວ່າຊື້ເຄື່ອງຊື້ຂອງມາຂາຍເດ້ ຍັງຢູ່ບໍ່? ຍັງບໍ່ມີຫຍັງບໍ່? ໂດຍ. ແຕ່ວ່າບລັອກເຈົ້ານີ້ ໂອ້ ຂ້ອຍເບິ່ງນີ້ ເກືອບເຮືອນຫຼັງໜຶ່ງພຸ້ນເດ້ນີ້. ໃຫ້ລຶກອີ່ຫຼີເນາະ. ເອົ້າ ເຄື່ອງແຕ່ງເອົາອອກເບິດແລ້ວບໍ່? ແມ່ນ. ມັນເບິດ ມັນເບິດແລ້ວເນາະ. ປູກຫຍັງຕໍ່ບັດນີ້? ວ່າຊິປູກຜັກ. ຊິປູກຜັກ ແລ້ວກໍແມ່ ວ່າຊິກາໝາກເຜັດຄືກັນ. ໂອ້ ບ່າວຕູນເພິ່ນມາແຈ້ງຂ່າວດີຕິ? ເອົາ ດີແລ້ວຊັ້ນເນາະ. ເສຍດາຍມື້ນີ້ບໍ່ໄດ້ເອົາໝາກສາລີເນາະ. ໝາກສາລີ ບໍ່ຊັດນ້ອງຕົ້ມ ໝາກສາລີ ໝາກສາລີຢູ່ໃສ? ມື້ນີ້ບໍ່ໄດ້ເອົາໝາກສາລີ ມື້ວານນີ້ໄປຂາຍໝາກສາລີ. ໂອ້ ເຈົ້າຊື້ໝາກສາລີຂາຍ. ແມ່ນ. ໂອ້ຍ ດີແລ້ວ ເສຍດາຍມື້ນີ້ບໍ່ໄດ້ເອົາ ບໍ່ຊັດຊິຂາຍ. ໂອ້ຍ ຊັ້ນແລ້ວໄດ້ຂາຍແລ້ວເດ້ເນາະ. ໂອ້ຍ ດີແລ້ວ ດີແລ້ວ. ມື້ອື່ນ ມື້ອື່ນເນາະ ມື້ອື່ນຊິໄປຂາຍ ມື້ອື່ນບໍ່ເຂົ້າມາ ເອົາໄປຂາຍຮອດເຮືອນ ໄປຂາຍຮອດເຮືອນພຸ້ນ. ແມ່ນ ໄປຂາຍຮອດເຮືອນ ມື້ວານນີ້ກໍເຂົ້າໄປຫາລຸງເຫີງ. ມື້ວານນີ້ໄປຂາຍຢູ່ພຸ້ນບໍ່? ແມ່ນ ຍັງເດີສີໂທງ ແລ້ວໄປຂາຍ ມື້ວານນີ້ໄປຂາຍຢູ່ເມືອງນອງ. ຂາຍຢູ່ເມືອງນອງພຸ້ນ. ແມ່ນ. ປ້າ ມາແຕ່ເມືອງນອງ ຂາຍລຸງ ມັນບໍ່ໄດ້ໃກ້ເດ້ເມືອງນອງ ໄປຮອດບ້ານຕຳຫຼວງນະຄອງພຸ້ນນະ. ໂອ້ ໃຊ້ລົດຈັກນີ້. ແມ່ນ. ໄດ້ຂາຍຢູ່ບໍ່? ໄປຂາຍເບິດ ເບິດ. ໄດ້ເທົ່າໃດໄປຂາຍວານນີ້? ວານນີ້ໄດ້ 400,000 ປາຍ. 400,000 ປາຍ ປະມານ 500,000 ປະມານ 500,000 ແລ້ວ ຫັກທຶນນະບໍ່? ກຳໄລຫັ້ນ ກຳໄລເທົ່າ ທຶນຫັ້ນ 340,000 ກຳໄລຫັ້ນ 800,000 ກຳໄລ 800,000 ຊື້ນ້ຳມັນເຕີມໄປເມືອງນອງກໍເບິດແລ້ວ. ນ້ຳມັນຫັ້ນ 50,000 50,000 ກໍເຫຼືອຢູ່ອັນ 30,000 ລະຫັກອອກເບິດລະບໍ່? ຫັກເບິດແລ້ວ ລະປັນກັນລະໄດ້ຜູ້ລະ 390,000 ໄດ້ຜູ້ໜຶ່ງ 390,000. ສອງຄົນ ສອງຄົນກັບໃຜ? ສາວ ໝູ່ນ້ອງຫັ້ນແຫຼະ ທີ່ມາຫຼິ້ນນຳນ້ອງຕະຫຼອດ ສາວຄູຫັ້ນ. ສາວຄູຫັ້ນບໍ່? ອໍ ໂດຍ ໂດຍ ເພິ່ນບໍ່ໄດ້ມາບໍ່ມື້ນີ້? ບໍ່ລະ ຄາວຽກ ຄາວຽກ. ມື້ນີ້ ໂອ້ ໄປຮອດເມືອງນອງພຸ້ນຕິ? ແມ່ນ. ຮ້ອຍດີເນາະ ເລາະແຖວນີ້ບໍ່ໄດ້ຂາຍເນາະ. ແຖວນີ້ເພາະວ່າຄົນຫຼາຍເລີຍ. ໄປຮັບມາແຕ່ໃສໝາກສາລີນີ້? ຢູ່ເຊໂປນ. ຢູ່ເຊໂປນ. ສາລີມາແຕ່ສະຫວັນພຸ້ນ. ສາລີມາແຕ່ສະຫວັນ. ໂອ້ ເຮົາສັ່ງເອົາແລ້ວເພິ່ນເອົາຂຶ້ນມາລົງບ່ອນ. ເຮົາຊື້ກະສອບເທົ່າໃດ? ສອບ ເຮົາ ນ້ອງຊື້ມື້ຊືນນີ້ສອບ 170,000 ມື້ນີ້ສອບ 180,000 ແລ້ວຂຶ້ນ. ສອບ 170,000 ແລ້ວຊື້ສອບໜຶ່ງມັນໄດ້ ເຮົາມາຕົ້ມຂາຍແລ້ວເຮົາໄດ້ກຳໄລເທົ່າໃດບັດ? ອັນສອບໜຶ່ງຫັ້ນເຮົາໄດ້ກຳໄລຫັ້ນ 300,000 330,000 ປະມານນີ້. 330,000. ແມ່ນ ເຮົາຫັກທຶນອອກ 17 ຖົງເຮົາຫັກອອກ. ຫັກຮຽບຮ້ອຍແລ້ວບໍ່? ແມ່ນ. ໂອ້ ກໍໄດ້ກຳໄລດີຢູ່ເດ້ເນາະ. ໄດ້ ແຕ່ວ່າຖືກອັນກະສອບທີ່ແບບສາລີງາມຫັ້ນນະ ມັນບໍ່ເນົ່າ. ອັນບົງມັນບໍ່ໄດ້ກິນ. ເອົ້າ ເຮົາບໍ່ໄດ້ເປີດເບິ່ງບໍ່? ເປີດໄດ້ ເຂົາຫຍິບ ອັນເຂົາໃສ່ກະສອບແບບນັ້ນນະ ເຂົາຈັດຮຽບຮ້ອຍ. ໂອ້ ນີ້ເພິ່ນກໍເອົາຂາຍບໍ່ນີ້ກະ? ແມ່ນ. ໂອ້ ກະສອບສີເຫຼືອງໆຫັ້ນບໍ່? ແມ່ນ. ສອບແດງຫັ້ນບໍ່? ແມ່ນ ນ້ອງຊື້ອັນສອງສອບ ສອບປະມານນັ້ນແຫຼະ ໄດ້ກຳໄລອັນ 800,000 ສອງສອບ ນ້ອງເອົາມາສອງສອບ. ກຳໄລ 800,000 ພຸ້ນ. ຂາຍສອງມື້ ເນາະ ສອງມື້ໄປຂາຍ. ກໍດີຢູ່ເດ້ລະ. ແຕ່ວ່າຖືກໂຕມັນເນົ່າແດ່ ໄດ້ກິນນຳແດ່ນະ. ແຕ່ວ່າໄດ້ຂາຍເບິດອັນກະ ອັນເຮົາຂາຍຖົງ 10,000 ຫັ້ນ ເຮົາກຳໄລ. ເລາະຂາຍຕາມໝູ່ບ້ານບໍ່? ແມ່ນ ແຕ່ວ່າເຮົາຂາຍອັນຖົງໜຶ່ງ 10,000 ຫັ້ນ ເຮົາໄດ້ກຳໄລອັນ 300,000. ສອງສອບມັນກໍ 600,000 ແຕ່ນີ້ອັນນ້ອງຂາຍທາງເມືອງນອງຫັ້ນ ຖົງໜຶ່ງ 20,000 ສອງໝາກ 20,000 ແລ້ວ. ສອງໝາກ 20,000 ເລີຍ. ຖົງ 15 ບາງຖົງກໍ 15 ບາງຖົງກໍ 10,000 ບາງຖົງກໍ 20. ຖ້າແມ່ນອັນ ພໍຜູ້ບ່າວຫຼໍ່ໆຂາຍກໍ 10,000 20 20. ບ່ອນໃດອັນແບບເດັກນ້ອຍອັນເຂົາບໍ່ມີເງິນເດ້ ອັນຂາຍໃຫ້ເພິ່ນອັນ 10,000. ດີແລ້ວຊະເນາະ. ແຕ່ວ່າຂາຍໄປທາງເມືອງນອກຫັ້ນ ແຕ່ວ່າໄດ້ຂາຍຖົງ 10,000 ກໍບໍ່ໄດ້ແລ້ວ. ໂດຍ. ນ້ຳມັນນັ້ນແຫຼະ ບໍ່ໃສ່ນ້ຳມັນ. ໂດຍ. ວ່າເຮົາຂາຍ ເພາະວ່ານ້ອງຂໍໝູ່ນ້ອງເດ້. ໂດຍ. ແລ້ວເພິ່ນກໍບອກວ່າຢ່າໄປຂາຍເດີ ຂຶ້ນມາທາງເມືອງນອກຢ່າໄປຂາຍຖົງ 10,000 ມັນຫຼຸບ ລາວວ່າ. ຫຼຸບແລ້ວ ເພາະວ່າຄ່ານ້ຳມັນໄປອີກ. ຖົງ 20 ເພາະວ່າລາວວ່າ ອັນຄົນເຄີຍມາຂາຍແຖວນີ້ຖົງ 20 ແລ້ວ ນ້ອງກໍເລີຍຂາຍຖົງ 20 ຄືກັນ. ຂາຍ ຂາຍຕັດເພິ່ນ ເພິ່ນກໍຊິວ່າໃຫ້ຫັ້ນແຫຼະ. ເພິ່ນກໍ ເລີຍໄດ້ກຳໄລຢູ່ ແຕ່ວ່າຂາຍຖົງ 10,000 ປ້າ ບໍ່ໃສ່ນ້ຳມັນເລີຍ. ມັນກໍເຮົາໄປໄກ ເຮົາກໍຕ້ອງມີຄ່ານ້ຳມູກນ້ຳມັນກຳໄລນຳຫັ້ນແຫຼະ ວ່າເຮົາຊິໄປຂາຍຊ່ຳເຮົາເອົາມາໃກ້ໆນີ້ກໍຢູ່. ຂາຍແຖວບ້ານນີ້ ແຖວບ້ານແກງຂໍແກງໄຂ່ນີ້ກໍຖົງ 10,000. ຖົງ 10. ແມ່ນ ເພາະວ່າເຂົາເຈົ້າຄົນ ອັນຄົນມາຂາຍຫຼາຍ ເຂົາຂາຍຖົງ 10,000 ບັດເຮົາມາຂາຍສອງໝາກ 20,000 ເຂົາກໍບໍ່ຊື້. ສອງໝາກ. ອັນນີ້ແຖວບ້ານນອກເນາະ ເຂົາເຈົ້າບໍ່ເຄີຍມາຂາຍ. ໂດຍ. ເຂົາມາຂາຍຢູ່ ອັນພວກອັນເມຍເຂົາ ອັນພວກເຂົາ ເຂົາມາຂາຍ ບໍ່ໄດ້ຂາຍເລີຍຫັ້ນນະ. ບໍ່ໄດ້ຂາຍ. ເປັນບາງມື້ເຂົາມາຂາຍ. ໃນບ້ານນີ້ກໍເລາະຂາຍຢູ່ບໍ່? ຂາຍ. ກໍໄດ້ຂາຍຢູ່ບໍ່? ໄດ້ຂາຍ. ຖືກໝາກ 5,000 ນະເນາະ ຄັນວ່າຂາຍຢູ່ພີ້ນະ. ແມ່ນ ໝາກ 5,000 ອັນແຕ່ລະເທື່ອນ້ອງຕົ້ມກໍເບິດຕະຫຼອດ ອັນເຂົາຊື້ຕະຫຼອດຄູ່ມື້. ມື້ນີ້ກໍຕົ້ມຂາຍແຖວບ້ານ ມື້ອື່ນກໍຕົ້ມຂາຍແຖວບ້ານອີກ. ມື້ນີ້ຄືບໍ່ໄປເອົາຊະ? ມື້ນີ້ອັນເຈົ້າຄູເພິ່ນຄາວຽກ ອັນ ໂອ້ ກໍເລີຍບໍ່ໄດ້ເອົາ. ແມ່ນ ມື້ອື່ນອັນມາແຕ່ບ້ານເຊີນ ຢູ່ບ້ານແກງຫຼວງ ກໍເລີຍລົງໄປເອົາ. ລົງໄປເອົາເລີຍ. ໂອ້ ໂດຍ. ມື້ນີ້ກໍສັ່ງຢູ່ ເມື່ອວານນີ້ ສັ່ງມາຊອບໜຶ່ງ ແລ້ວກໍໃຫ້ເພິ່ນໄປເອົາ ເພາະວ່ານ້ອງຄາວຽກ ໄດ້ໃຫ້ເພິ່ນເອົາ. ໂອ້ ແບບເຈົ້າຮູ້ຈັກກັບເພິ່ນແລ້ວ ເຈົ້າສັ່ງເພິ່ນຂຶ້ນມາ? ແມ່ນ ເອົາເບີເພິ່ນເດ້. ໄປຂໍເບີເຂົາເຈົ້າອັນຢູ່ຕະຫຼາດຫັ້ນນະ. ອໍ ເພາະວ່າເຂົາເຄີຍສັ່ງແລ້ວກໍຂໍເບີນຳ. ໂດຍ ໂດຍ ໂດຍ. ແບບເວລາເຮົາຢາກໄດ້ເຮົາກໍສັ່ງເອົາ. ຢາກໄດ້ຈັກຊອບຈັກຊອບຕິ? ແມ່ນ ຖ້າເຮົາບໍ່ໄດ້ສັ່ງເຮົາກໍບໍ່ມີແຫຼະ. ເຂົາເອົາໝົດ ເຂົາສັ່ງ ເຂົາກໍບໍ່ແບ່ງໃຫ້ເຮົາ. ໂດຍ. ແບບເຮົາໄປຊື້ເອົາຊື່ໆ ເຂົາເອົາບໍ່ໄດ້ແລ້ວ ເຂົາບໍ່ໃຫ້ແຫຼະ. ເຂົາສັ່ງເນາະ ເຂົາສັ່ງເບິດແລ້ວເນາະ. ແບບນີ້ເຮົາສັ່ງແລ້ວເຮົາໄປລັດເອົາຢູ່ພຸ້ນ. ໂດຍ. ລົດເຂົາຂຶ້ນມາປະມານ 2 ໂມງ ລົດມາຮອດ. ໂດຍ ໂດຍ. ໄດ້ຮັບເອົາ. ໄດ້ໃຫ້ຊ່າງເພິ່ນມາຕີລາຄົງລາຄາເບິ່ງນະບໍ່ ເລື່ອງຮ້ານເລື່ອງຫຍັງນີ້? ເພິ່ນໄປລະ. ຮະ? ເພິ່ນໄປເຮັດເຮືອນແລ້ວ. ໄປເຮັດເຮືອນ. ໄດ້ຖາມເພິ່ນຄ່າວໆຢູ່ບໍ່ວ່າຕັ້ງຮ້ານນີ້ລາຄາເທົ່າໃດເທົ່າໃດ? ບໍ່ ບໍ່ໄດ້ຖາມ. ປະມານບໍ່ໄດ້ ເພາະວ່າເພິ່ນຍັງຄາວຽກ ຍັງຄາວຽກຢູ່. ແມ່ນ ມື້ກີ້ນີ້ອັນ ບ່າວຕູນກໍໃຫ້ນ້ອງໂທຫາລາວ ແຕ່ລາວອັນຄາວຽກເຮັດເຮືອນ ແລ້ວລາວບໍ່ໄດ້ຮັບໂທລະສັບ ກໍເລີຍບໍ່ໄດ້. ມັນຊິໄດ້ຮູ້ເດ້ ຫາລາງເທື່ອມີທາງຜູ້ໃຫຍ່ເພິ່ນຢາກ ສ່ວນຈາກຊ່ອຍສົມທົບມາເນາະ ແລ້ວເພິ່ນກໍຊິໄດ້ຊ່ອຍຖືກ ວ່າໃນລາຄາເທົ່າໃດເທົ່າໃດເນາະ. ອັນນີ້ເຮົາບໍ່ ເພິ່ນ ເຮົາບໍ່ຮູ້ ເພິ່ນບໍ່ຮູ້ ເພິ່ນກໍບໍ່ຮູ້ວ່າຊິຊ່ອຍແນວໃດຫັ້ນນະ. ລາງເທື່ອເພິ່ນຢາກຊ່ອຍໃນສ່ວນນັ້ນສ່ວນນີ້ ແຕ່ວ່າກໍຍັງຂາດຫຼາຍດອກພີ່ນ້ອງ ເປັນຫຼັງໂຄງຫຼັງຄາເນາະ ຫຼັງຄາ ປູນ ປູນກໍຍັງບໍ່ໄດ້ບໍ່? ຍັງ. ມີແຕ່ດິນບລັອກກັບໄມ້ແລ້ວກໍ ມີແຕ່ດິນບລັອກກັບໄມ້ກັບເສົາ. ລາວເວົ້າຫຍັງນະ? ບໍ່ ທາງຕູ້ແມ່ເພິ່ນໄປໃສຊະ? ຈັກ ຢ້ານລາວໄປສວນ. ໃຜຊິໜຶ້ງຫຍັງ? ເອື້ອຍ ເອື້ອຍມາແຕ່ບ້ານເພັງຫຼວງ. ໂອ້ ຜູ້ໃດຖາມມາແລ້ວຜູ້ ໂອ້ຍເນາະ ໂອ້ ມາແຕ່ຫາເພື່ອນບໍ່ແມ່? ມາແຕ່ສວນ ອາບນ້ຳເຊມາແຕ່ໃດນີ້ເນາະ. ຜູ້ ພີ່ນ້ອງເອີຍ ຖາມຫາລາວກີ້ນີ້ ລາວມາເດ້. ເອື້ອຍມາຫຼິ້ນນຳບໍ່? ໂດຍ. ຄົນໃດເອື້ອຍຈະ? ຢູ່ເທິງເຮືອນນັ້ນ. ເທິງເຮືອນບໍ່? ມາເສຍຫຍ້າມັນຕົ້ນ. ມາເສຍຫຍ້າມັນຕົ້ນ. ປູກແລ້ວບໍ່ ສວນທີ່ວ່າເຈົ້າໄປກົ່ນນະ? ແມ່ນ ປູກໄປແລ້ວ. ມັນອອກໝົດເລີຍ. ປູກແລ້ວກໍເສຍຫຍ້າແລ້ວບໍ່ປີນີ້? ຄືອັນປີນີ້ໄປເຫັນນະ ປູ້ ບໍ່ໄຫວພີ່ນ້ອງເອີຍ. ຄືວ່າແຫຼະ ຂ້ອຍຄືກັນ ອັນສວນຂ້ອຍນະ ຂ້ອຍຈົນບໍ່ໄປໃກ້ເດ້. ໄປກາຍນີ້ ນ້ອງ ຄືນ້ອງໄປເຮັດວຽກບໍ່ ແມ່ຜູ້ດຽວ. ໂດຍ. ເຫຼືອແຕ່ແມ່ຜູ້ດຽວແລ້ວ ຈັກອັນໃດຊິເຮັດ ອັນສວນ ຊິເຮັດໄຮ່ປູກເຂົ້ານຳຕິ. ແມ່ນ. ປູກມັນອີກ. ໄປໃສລະ? ໃຜ? ຮະ? ນ້ອງບຸດບໍ່? ໄປໃສນະ? ອອກຢູ່ນອກ. ນ້ອງບຸດເພິ່ນ ພີ່ນ້ອງເອີຍ. ໂອ້ ໄອນີ້ກໍຍັງບໍ່ເຊົາຢູ່ພີ່ນ້ອງເອີຍ 2 ເດືອນນະ ໄອດີດອ. ເຊົາແລ້ວບໍ່ເຈົ້າ? ເຊົາແລ້ວ. ເຊົາໄວເນາະ. ເຈົ້າກິນຫຍັງ? ບໍ່ໄດ້ກິນຫຍັງ ເອົາວ່າຂ້ອຍຈົນເດືອນປາຍ. ເດືອນປາຍ ຂ້ອຍ 2 ເດືອນແລ້ວ ຊິເຂົ້າ 3 ເດືອນແລ້ວນີ້. ເຊົາ ພັດເຊົາມາລະ ອັນເຈັບຫົວອີກ. ເຈັບຫົວ. ຫົວເບິ່ງດຽວນີ້. ບັດຍາມມັນກິນຢາໄອແລ້ວມັນເຊົາ ເຊົາມື້ໜຶ່ງ. ກິນຢາມື້ນີ້ ມື້ອື່ນລະເຊົາ ມື້ຮືລະມັນເປັນອີກ. ໄມເກຣນເດ້ ປວດຫົວຂ້າງດຽວບໍ່? ແມ່ນ ປວດແຕ່ຂ້າງດຽວ. ຕ້ອງຊື້ຢາແບບຄືອ້າຍຊື້ມາໄວ້ກິນ. ອ້າຍຊື້ຢູ່ໃສ? ໃນຮ້ານຂາຍຢາມີເບິດ. ມີຢາຫຍັງເພິ່ນ? ບອກເຂົາວ່າເຈັບຫົວປວດໄມເກຣນອີ່ຫຍັງ ເຂົາກໍຊິເອົາໃຫ້ດອກ. ມິດສີບົວ ມິດສີຫຍັງວະ? ສີເຜືອກ. ສີເຜືອກ. ບອກເພິ່ນວ່າແນວນັ້ນ ເພິ່ນຊິເອົາມາໃຫ້ເບິ່ງດອກ. ມັນມີຢູ່ ບອກວ່າປວດຫົວຂ້າງດຽວນີ້ ເຈັບແຮງ ເພິ່ນເອົາໃຫ້ໂລດດອກ. ຈົນຊິກົມຫົວ ມັນຢູ່ບໍ່ໄດ້. ໄມເກຣນພີ່ນ້ອງເອີຍ ຄິດໄດ້ເສັ້ນເລືອດໃນສະໝອງແຕກຍ້ອນໄດ້ດຽວນີ້. ເອົາອີ່ຫຼີ ບໍ່ຫົວກໍໄດ້. ເອົາ ແທ້ໃດ ເຮົາປວດຫົວແບບ ບາງເທື່ອເຮົາພັກຜ່ອນບໍ່ພຽງພໍນີ້ກໍ ໂອ້ ຄິດຫຼາຍ. ອ້າຍກໍຄືກັນໄດ໋ນີ້. ມື້ຄືນນີ້ໄປງານແຕ່ງເຂົາ ມາເດິກເຕີບ ທ່ຽງຄືນພຸ້ນຈະ. ມື້ອື່ນນ້ອງກໍໄປວັດເຊີນໃຫ້ເຂົາ ໄດ້ເງິນໄດ້ກຳໄລໄປກາຍສະດີ ນ້ອງວັດເຊີນໃຫ້ເຂົາ ວ່າຊັ້ນລະບໍ່ມີເງິນຊິໃສ່ຊອງ. ວັນຈັນ ວັນທີ 9 ກໍໄປ. ຍັງໄຄຢູ່ຮະ ເຈົ້າກໍຍັງມີທາງຫານຳແດ່ເນາະ. ຂຶ້ນເຮືອນໃໝ່ສາວລານ້ອຍ. ຂຶ້ນເຮືອນໃໝ່ຫຼານ້ອຍບໍ່? ວັນຈັນ. ວັນຈັນບໍ່? ໂອ້ ວັນຈັນ. ເພິ່ນສົ່ງບັດເຊີນຮະ. ເພິ່ນສົ່ງບັດເຊີນບໍ່? ໂອ້ ມີບັດເຊີນຂ້າງແນ່ບໍ່ຂຶ້ນເຮືອນ? ໂອ້ ຂຶ້ນເຮືອນກໍມີບັດເຊີນນີ້ເນາະ. ເຂົາເຮັດບັດເຊີນເນາະ. ແບບເຂົາບໍ່ຢາກເວົ້າ ໂອ້ ສະໄໝນີ້ເຂົາຂຶ້ນເຮືອນໃໝ່ ເຂົາເຮັດງານດອງ ວ່າຈະເຮັດງານດອງໂດຍ ຂຶ້ນເຮືອນໃໝ່ເຂົາກໍເຮັດບັດເຊີນ. ແບບບໍ່ຢາກເວົ້າທາງປາກຫັ້ນນະ ເຂົາສົ່ງບັດເຊີນແລ້ວກໍແລ້ວ ໄປທຳບັດເຊີນ ເນາະ ໄປທາງບັດເຊີນເດ້. ມັນສະບາຍດຽວນີ້ເນາະ ບໍ່ຄືແຕ່ເກົ່າ. ໂດຍ. ຄືອັນແບບຄົນແຕ່ເກົ່າຫັ້ນ ເຂົາຍັງເວົ້າໃສ່ປາກ. ສະບາຍເນາະ. ແມ່ນ. ດຽວນີ້ເຂົາສົ່ງບັດເຊີນ ບໍ່ ເຮົາບໍ່ຕ້ອງມານັ່ງນົບນັ່ງ ນັ່ງຫຍັງເນາະ. ບໍ່ຕ້ອງເວົ້າຫຼາຍ ສົ່ງບັດເຊີນ ມາຕີຕະໝອບຕອບຂາ ນົບມືເດີລາວ. ອັນນີ້ໃຄເອົາບັດເຊີນຍື່ນໃຫ້ໂລດເນາະ. ສະໄໝໃໝ່ພີ່ນ້ອງເອີຍ. ເພິ່ນສົ່ງແລ້ວບໍ່ ບັດເຊີນ ເພິ່ນເອົາມາໃຫ້ແລ້ວບໍ່? ເອົາມາແລ້ວແຕ່ມື້ວານ. ເອົາມາແຕ່ມື້ວານນີ້ບໍ່? ແມ່ນ. ດີທີ່ໄດ້ໄປຂາຍວັກຊີນໄດ້ ວ່າຊັ້ນລະບໍ່ມີເງິນໃຊ້ສົ່ງໃຫ້ເຂົາເຈົ້າ. ຍາມນີ້ ໂອ້ຍ ດີເດ້ພີ່ນ້ອງເອີຍ ງານດອງງານແຕ່ງ ງານດອງຕະຫຼອດເລີຍ ເຂົາມາສົ່ງບັດເຊີນ. ເຈົ້າຊິໜີໄປໃສກໍບໍ່ລອດ ເຈີຄືເກົ່າພີ່ນ້ອງເອີຍ. ແລ້ວກໍຄືອັນນັ້ນແຫຼະ ເຮົາໄປສົ່ງໃຫ້ໝູ່ ບັດເຮົາ ບັດຍາມວຽກງານເຮົາ ເຂົາກໍມາສົ່ງຄືກັນ. ໂດຍ. ແບບຄືຝາກນຳເຂົາຫັ້ນນະ. ໂດຍ. ຜູ້ໜຶ່ງຝາກນຳຜູ້ໜຶ່ງ. ໄປແຕ່ລະເທື່ອນີ້ໃສ່ຊອງ ເທື່ອລະເທົ່າໃດ? 50. 50. ແມ່ນ. ໄຄຢູ່ 50. ກໍເປັນບາງເຮົາມີ ເຮົາມີ ເຮົາກໍໃສ່ແສນໜຶ່ງ ບໍ່ມີ ໂດຍ ເຮົາກໍໃສ່ 50. ໂອ້ ໄຄຢູ່ຊະ. ອ້າຍເຈີແຕ່ລະງານນີ້ ຂັ້ນຕ່ຳນີ້ 200,000 300,000 ເດ້. ແລ້ວກໍ ເຮົາບໍ່ມີເດ້ ເຮົາຊິໃສ່ຫຼາຍ ເຮົາກໍບໍ່ມີຄືກັນ. ບໍ່ມີຄືກັນນະ ຫາກເຮັດແນວໃດຊະ ອັນໝູ່ເຄີຍໃສ່ເຮົາໃນນັ້ນ ບັດ ເຂົາເຄີຍໃສ່ເຮົາ ເຮົາບັດຍາມເຮົາກັບໝູ່ກໍໃສ່ຄືກັນ ໃສ່ 200,000 ໝູ່ກໍໃສ່ 200,000 ບັດຍາມມາໃສ່ເຮົາໃຫ້ໝູ່ 50,000 ບັດຍາມ ເຮົາເຄຍ ເພາະມັນມີຊື່ຢູ່ແລ້ວເນາະ ເຫັນແລ້ວ ມີຊື່ເອົານານກໍຈົດຊື່ມາແລ້ວ ເຂົາກໍເອົາແຕ່ຊື່ ໃສ່ບໍ່ໄດ້. ເຂົາມີຊື່ຮຽບຮ້ອຍແລ້ວເນາະ ແມ່ນແລ້ວ ດື່ມບໍ່ໄດ້ກັນ ຕົວະບໍ່ໄດ້ ບໍ່ມີຊື່ ໃຄເດ້ ຄັນບໍ່ມີຊື່ມັນໃຄເດ້ເນາະ. ບໍ່ນີ້ຈັກວ່າເຊີນໃຜວະ ເຮົາໄປນະ ເຊີນ ໃສ່ຊອງໜຶ່ງ 20,000 ບາງຊອງກໍ ເຊີນນ້ອງຫົວ ພ້ອມດ້ວຍຄູ່ຮັກບໍ່ ຫຼືຄອບຄົວ? ພ້ອມດ້ວຍຄູ່ຮັກ. ຄູ່ຮັກບໍ່? ມີແລ້ວບໍ່? ບໍ່ມີ ບໍ່ມີ ຈັກຊິຫາຢູ່ໃສ. ຫາເອົາເດີ. ບໍ່ມີກໍໄປຜູ້ດຽວກໍໄດ້ ໝູ່ກໍມີ. ໄປກັບໝູ່ແຫຼະ ໄປນຳສາວຄູ່ ທັງສາວຄູ່ກໍໄດ້ບໍ່? ບໍ່ໄດ້. ແມ່ນ ເພາະວ່າເຂົາບໍ່ໄດ້ເລື່ອງນຳສາວ. ໂອ້ ເຈົ້າກໍຄູ່ຮັກເຈົ້າແຫຼະ ເອົາໄປ. ເອົ້າ ສາວຄູ່ແຫຼະ ຄູ່ຮັກ ຊິພາລາວແຫຼະໄປ. ລາວ ນີ້ແຫຼະຄູ່ຮັກກໍໄປຊິ. ບໍ່ມີ ບໍ່ມີຄູ່ຮັກກໍໄປນຳໝູ່ກໍໄດ້. ນັ້ນແຫຼະ ຄູ່ຮັກໄປຮອດເມືອງເພາະ ເມືອງນອງກໍຍັງໄປ. ໄປໃສກໍໄປນຳກັນ ເຄີຍຫ່າງກັນ. ມື້ນີ້ເພິ່ນໄປສອນລູກສິດບໍ່? ບໍ່ ມື້ນີ້ເຂົາຂຶ້ນເຮືອນໃໝ່ ເອື້ອຍລາວເດ້. ໂອ້ ໂດຍ ໂດຍ. ຫາກໍຂາຍເບິດມື້ເຊົ້ານີ້ແຫຼະ ໝາກສາລີ ໝາກສາລີນະ. ແມ່ນ. ຕົ້ມແຕ່ເຊົ້ານີ້ ກິນໝໍ້ໜຶ່ງ. ກົ້ນແຕ່ມື້ໃດອັນນີ້ນະ? ມື້ເຊົ້ານີ້. ໄປ ພາຍ່າງເລາະເບິ່ງແດ່. ໂອ້ ແປນເບິດເລີຍເນາະ. ແປນເຕີມາບັດນີ້ພີ່ນ້ອງເອີຍ. ອໍ ຄວັນແທ້. ໂອ້ ປູກໝາກພິກບໍ່ນີ້ນະ? ຕົ້ນຫຍັງ? ຕົ້ນໝາກພິກບໍ່? ແມ່ນ. ງາມເນາະ. ແມ່ນເບິດເລີຍບໍ່? ແມ່ນ. ໂອ້ ປູກໄວ້ໃນນີ້ເລີຍບໍ່? ຫຼືວ່າຍັງຊິເອົາອອກຢູ່? ແມ່ວ່າຊິກາງອອກ. ຕ້ອງເອົາອອກໃຫ້ມັນຫ່າງໆແດ່ເນາະ. ໂອ້ ພີ່ນ້ອງ ປູກໝາກພິກບັດນີ້ເນາະ ປູກໝາກພິກ ປູກຜັກ ຜັກມີຢູ່ສວນນັ້ນ ຜັກເນາະ. ເບິດແລ້ວບໍ່ຜັກ? ແມ່ຫາກໍປູກໃໝ່ທຸກເດືອນ. ຕົ້ນ ປູກຜັກກາດມັນກໍບໍ່ເປັນນະ ຍາມນີ້ເບິດຍາມມັນແລ້ວເນາະ. ເບິດຍາມມັນ ມັນກໍບໍ່ເປັນ ເບິ່ງນີ້ປູກ ເປັນດອກ ມັນກໍບໍ່ງາມ. ຜັກຫອມບໍ່ຕົວນີ້ນະ? ໄດ້ຢູ່ ແຕ່ວ່າເຮົາຕ້ອງປູກ ບໍ່ ປູກຜັກກາດ ຜັກກາດບໍ່? ມັນເບິດຍາມມັນແລ້ວ ປູກມັນກໍບໍ່ງາມ ມັນບໍ່ເປັນ. ພະຍາຍາມມັນມາປູກ. ມັນຕ້ອງເປັນຍາມບໍ່? ແມ່ນ. ຜັກຫຍັງຊະ ອັນຝອຍໆນີ້ນະ? ນີ້ ຜັກຄູ. ຮະ? ຜັກຄູ ຜັກຄູ. ຜັກບົວນ້ອຍໆຫັ້ນ. ເພິ່ນເອີ້ນຜັກຄູບໍ່? ແມ່ນ ມັນຫອມ. ບໍ່ແມ່ນຜັກບົວ. ເຮົາເອົາໃສ່ລາບໃສ່ກ້ອຍກໍໄດ້ບໍ່? ໄດ້ ມັນແຮງຄັກ. ເອົາແກງແມ່ນຫຍັງກໍໄດ້. ແບບຄືຜັກບົວນີ້ຕິ? ແມ່ນ. ແຕ່ມັນຫົວນ້ອຍໆ ຫັ້ນນະ. ເວລາແກງຂີ້ຄ້ານຊ່ອຍເດ້ ຂ້ອຍຊິໄດ້ກົ້ນເອົາເລີຍເດ້ນີ້. ກໍຕັດເອົາ. ຕັດເອົາບໍ່? ໃສ່ແບບໃດກໍໄດ້ນະ ຫອມມັນນ້ອຍໆ ແຊບ ມັນຫອມນີ້ຜັກ. ຂ້ອຍເຫັນເພິ່ນຄັ້ນສົ້ມຢູ່ ເຫັນເພິ່ນຄັ້ນສົ້ມຂາຍຢູ່. ແບບບໍ່ມີອາຫານແລ້ວ ກໍເອົາຕົວນີ້ລະມາເຜົາລະ ຈ້ຳແຈ່ວກິນກັບເຂົ້າ. ເບິ່ງ ເອົາໝາກສົ້ມໃຫ້ນ້ອງງົວເພິ່ນກ່ອນພີ່ນ້ອງ. ກິນຢູ່ບໍ່ໝາກສົ້ມ? ກິນ. ກໍວ່າຊິມາອັນອຸດໜູນຮ້ານຄ້າໃໝ່ກໍຍັງບໍ່ໄດ້ເອົາຈັກເທື່ອ. ຈັກປີໃດຊິແລ້ວ. ຈັກປີໃດຕິ? ເວົ້າເລີຍຕິ ບັດຕັ້ງແລ້ວຈັກຊິຊື້ຫຼືບໍ່? ປານ້ອງ ປານ້ອງຕັ້ງວ່າແລ້ວບໍ່ມີລູກຄ້າ ບໍ່ເຫັນຊິມາແວະ. ມື້ມາຄືເກົ່າຫັ້ນແຫຼະ. ມາສີ່ຄົນພີ່ນ້ອງເອີຍ ມື້ນີ້ບ່າວຍາວ ອາຈານລາວ ນ້ອງນິວເນາະ. ອ່ະ ໝາກສົ້ມ. ຂອບໃຈ. ໂດຍ ໄປ ສາມີວ່າທາງອ້າຍຊິກັບກ່ອນເດີບັດນີ້ເດີ. ໂດຍ ກິນເຂົ້າ ໂດຍ ກ່ອນ. ຮະ? ກິນເຂົ້າກິນນ້ຳກ່ອນ. ໂອ້ ໄດ້ຫຍັງກິນ? ບໍ່ມີແນວກິນ. ບໍ່ມີແນວກິນ. ຢ່າເດີ ຊຸມເຮົາກິນມາແລ້ວແມ່. ຂອບໃຈຫຼາຍໆ ມັນຄ່ຳແລ້ວເນາະ. ໄປ ມີແຕ່ວ່າກັບກ່ອນເດີບັດນີ້ເດີ. ສະບາຍດີເດີເນາະ. ໂດຍ ຟັງເບິ່ງມື້ອື່ນເນາະ. ຄັນບໍ່ໄດ້ມາກໍໄປຂາຍຢູ່ພຸ້ນລະ. ມື້ອື່ນຖ້າບໍ່ໄດ້ມາຊິໄປຂາຍຢູ່ພຸ້ນ. ໂອເຄ ພຸ້ນລະ. ໂອເຄ ໂອເຄ. ມື້ອື່ນໄປເອົາ ມື້ຮືຕົ້ມແຕ່ເຊົ້າ. ໂອ້ ຕ້ອງມື້ຮືພຸ້ນເນາະ. ແມ່ນ ເພາະວ່າມື້ອື່ນໄປເອົາຕອນແລງນີ້ ມັນຊິໄດ້ມາ. ໄປເອົາຕອນແລງບໍ່? ປະມານ 2 ໂມງ. ໂອ້ ໂອເຄ ໂອເຄ ມາຕ້ອງຕັດສ້ອມອີກເນາະ. ມື້ລະຕາຊື້ ຕາຊື້ຊອຍເດີ. ບໍ່ ມື້ຮືຂ້ອຍຊິໄດ້ບໍ່ຢູ່ເດ້ ຂ້ອຍຊິໄດ້ໄປທາງອື່ນ. ໄປທາງໃດ? ເອົາ ໄປຫາຖ່າຍງານທາງອື່ນແລ້ວ. ທາງໃດ? ເອົາ ຂ້ອຍຮູ້ວ່າເຈົ້າ ໃຜຊິບອກເນາະ. ຂ້ອຍຊິໄປແຕ່ເຊົ້າ. ໃຜຊິບອກ? ໂອເຄ ໂອເຄເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກະຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເອີຍ. ເວົ້າຫຍອກເວົ້າຫົວກັບນ້ອງເພິ່ນເນາະພີ່ນ້ອງເອີຍ. ພົບເຈີກັນໃນຄລິບໜ້າເດີເນາະ. ສະບາຍດີເດີພີ່ນ້ອງເດີ.